ສະບາຍດີເນາະ ມາພົບກັນ ມື້ນີ້ເຮົາກໍຈະມາຣີວິວສິນຄ້າອັນໜຶ່ງເນາະ ຈາກເພຈ Funny Monkey Shop ເນາະ ນັ້ນກໍຄື Car Holder ເນາະ ເປັນຂອງຍີ່ຫໍ້ Remax ນຳເຂົ້າຈາກປະເທດໄທເນາະ. ສຳລັບສິນຄ້າຕົວນີ້ ກໍຄືຕາມຮູບນີ້ເນາະ ສິນຄ້າກໍຄືເປັນບ່ອນວາງມືຖືເນາະ ຢູ່ໃນລົດ ວາງຢູ່ໃນລົດ ແລ້ວກະຈະມີສາຍສາກມາໃຫ້ພ້ອມ ຮອງຮັບລະບົບ Android ແລ້ວກະ iOS ເນາະ ສາກໄດ້ທັງເປັນພວກ iPhone ພວກ iPad ອີ່ຫຍັງຕ່າງໆ ແລ້ວກະເປັນພວກໂທລະສັບ ເປັນພວກ Samsung Huawei ຫຍັງບໍເນາະ ທີ່ໃຊ້ເປັນ Android ມັນກໍຈະມີຫົວຄ້າຍໆຄືກັນເນາະ. ເປັນຂອງ Remax 100% ເນາະ ເປັນຂອງແທ້ 100% ເລີຍ ນຳເຂົ້າຈາກປະເທດໄທເນາະ ສຳລັບສິນຄ້າຕົວນີ້. ສຳລັບກ່ອງບັນຈຸພັນຫຍັງຄ່ອນຂ້າງແໜ້ນໜາດີເນາະ ສຳລັບຕົວນີ້ພາຍນອກມັນ ຮັບປະກັນຈາກ Remax ເນາະ ເປັນຍີ່ຫໍ້ຊັ້ນນຳຂອງເມືອງໄທ ນຳເຂົ້າຈາກປະເທດໄທ. ເຮົາມາເບິ່ງທາງໃນມັນເລີຍເນາະ ຄ່ອນຂ້າງໃຫຍ່ເນາະ ທຽບໃສ່ກັບຈໍຄອມນີ້ກໍຖືວ່າໃຫຍ່ເຕີບ ກ່ອງໃຫຍ່ເຕີບ. ມາເບິ່ງທາງໃນເລີຍ ໄຂອອກມາກໍຈະເປັນແບບນີ້ເນາະ ກ່ອງ ຖືວ່າຫຼູຫຼາຫຼາຍ ແໜ້ນໜາດີເນາະ ສຳລັບບັນຈຸພັນມັນ. ເຮົາກໍຈະມາແກະເບິ່ງ ມັນຈະເປັນຢາງເນາະ ທາງໜ້າມັນ ກ່ອງຢາງ ແກະອອກ. ນີ້ ຈະມາເບິ່ງເນາະ ວ່າມັນເປັນຈັ່ງໃດ ມີຫຍັງມາແດ່ ມີເຈ້ຍບອກວິທີການຕິດຕັ້ງເນາະ ຕົວນີ້ ເຄື່ອງມື ຕົວນີ້ຈະເປັນຖານຮອງເນາະ ມັນກໍຈະມີສາຍມາໃຫ້ພ້ອມເນາະ. ຕົວນີ້ມັນຈະເປັນຈຸດສາມຈຸດ ຈະເປັນອັນເອົາໄວ້ເຊື່ອມຕໍ່ກັບອັນຫົວສາກຕົວນີ້ເນາະ ມັນຈະເປັນເຫຼັກກ້າເນາະ ມັນຈະສະດວກສະບາຍໃນການເວລາເຮົາຈັບເຂົ້າຈັບອອກຢູ່ໃນລົດ ຈະຕິດຕັ້ງແບບນີ້ ຈະມີຫົວແມ່ເຫຼັກເບື້ອງນີ້ເນາະ ເປັນເຫຼັກກ້າເນາະ ແປະໃສ່ ມັນກໍຈະຊາດເລີຍເນາະ. ອັນນີ້ແມ່ນຫົວສອງຫົວເນາະ ເລືອກໃຊ້ ຜູ້ໃດໃຊ້ iPhone ກໍສາກ iPhone ກໍໄດ້ ສາກ Samsung ສາກຫຍັງກໍໄດ້ເນາະ ມີສອງຫົວໃຫ້. ສຳລັບຫົວນຳກ່ອງ ອັນນີ້ກໍເປັນຫົວ USB ສຽບໃສ່ນຳລົດ. ຖ້າລົດລຸ້ນໃໝ່ມັນຈະມີເປັນຫົວ USB ຖ້າລົດທ່ານໃດບໍ່ມີກໍຊື້ໂຕອາແດັບເຕີຕໍ່ຈາກບ່ອນໄຟ 12 ໂວນເນາະ ຫຼືວ່າໂຕບ່ອນຕໍ່ຢາສູບເນາະ ແລ້ວກໍເປັນ USB ແລ້ວເຮົາກໍສຽບຕົວນີ້ໃສ່. ຕົວນີ້ແມ່ນຂາຕັ້ງມັນເນາະ ຂາຕັ້ງຈະມີສອງອັນຢູ່ໃນກ່ອງ ສອງອັນນີ້ ສາມາດປັບໄດ້ເນາະ ຂາຕັ້ງມັນປັບໄດ້ ໃຫຍ່ຍາວສ່ຳໃດ iPad ຫຍັງກໍໄດ້. ເວລາເອົາໄປໃຊ້ໃນລົດແມ່ນລອກແຜ່ນນີ້ອອກເນາະ ເປັນຖົງຢາງນີ້ອອກ ມັນຈະຢູ່ດີເນາະ. ອັນນີ້ມັນຈະເປັນກັນມື່ນເນາະ ເວລາໄປວາງຢູ່ຕາໂບ້ທາງໜ້າລົດເນາະ ມັນຈະຢູ່ເລີຍ ວາງໄວ້ຈຸດໃດກໍໄດ້ ມັນຈະແໜ້ນປຶກເລີຍ. ຈະລອກອອກ ເອົາອອກເພື່ອຕິດຕັ້ງເນາະ ວາງໄດ້ເລີຍ ແລ້ວເຮົາກໍຕິດຕັ້ງອັນໂຕຂາຕັ້ງມັນນີ້ໄວ້ ວ່າຊິເອົາລະດັບໃດນະ ຈະລອງຕິດຕັ້ງເບິ່ງ. ຕິດຕັ້ງກໍຕາມຮູເລີຍເນາະ ມັນຈະມີຮູໃຫ້ໃສ່ ແລ້ວແຕ່ຄວາມຖະໜັດເຮົາເລີຍນະ. ລອງຕິດຕັ້ງເນາະ ໃສ່ຕາມຮູນີ້ເລີຍນະ. ຮຽບຮ້ອຍເນາະ ປະມານນີ້. ຕັ້ງສາຍນີ້ກະ ຄືຕົວນີ້ຂ້າພະເຈົ້າຣີວິວຢູ່ໃນຫ້ອງເນາະ ເຊື່ອມຕໍ່ກັບຄອມພິວເຕີເອົາກໍໄດ້ ລອງໃຫ້ເບິ່ງກ່ອນວ່າມັນໃຊ້ແບບໃດ. ຄືອັນນີ້ເຮົາກໍໄປວາງຢູ່ໃນລົດໄດ້ເລີຍເນາະ ວາງໃສ່ຈຸດໃດກໍໄດ້ເນາະ ຢູ່ໃນລົດ ຈະຢູ່ເລີຍເນາະ ເພາະວ່າມັນຈະກັນ ມັນຈະເປັນຄ້າຍໆຄືເປັນຢາງ ເປັນຊິລິໂຄນກັນມື່ນເນາະ ຄ້າຍໆຄືອັນເຂົາເຈົ້າຕິດນຳຕູ້ເຢັນຫຍັງຫັ້ນເນາະ ມັນຈະເປັນແບບນັ້ນເນາະ ຈະແໜ້ນໜາດີ. ຄືໂຕນີ້ເຮົາກໍສຽບໃສ່ USB ຄືເຊັ່ນຢູ່ໃນລົດເຮົາກໍສຽບໃສ່ USB ລົດ ຖ້າຜູ້ໃດບໍ່ມີກໍຊື້ອາແດັບເຕີໂຕໄປຕໍ່ໃສ່ບ່ອນຕໍ່ຂອກຢາເນາະ ກັບໂຕໄຟ 12 ໂວນກໍໄດ້ ໃຫ້ມັນເປັນຫົວ USB. ອັນນີ້ຂ້າພະເຈົ້າຊິລອງເທສສຽບໃສ່ຄອມພິວເຕີເບິ່ງ. ປຶບເນາະ. ໂຕນີ້ເປັນແມ່ເຫຼັກ ມັນງ່າຍໆ ວາງໃສ່ກັນໄດ້ເນາະ. ນີ້ ເວລາມັນເຊື່ອມຕໍ່ເນາະ ມັນຈະມີໄຟບອກສະຖານະເປັນສີຟ້າເນາະ. ອັນນີ້ເຮົາກໍຕໍ່ໃສ່ໂທລະສັບໄດ້ເລີຍ ລຸ້ນໃດກໍໄດ້ເນາະ. ຖືວ່າໃຊ້ງານ ເວລາເຮົາວາງໄວ້ ມີສາຍເຂົ້າ ຫຼືວ່າເຮົາໃຊ້ໂທລະສັບ ເຮົາກໍຖອດອອກ ຖອດຕິດໂທລະສັບມາເລີຍກໍໄດ້. ເວລາເຮົາຊິສ້າງໃໝ່ ເຮົາກໍວາງແປະ ມັນຫາກດູດເຂົ້າຫາກັນເອງເນາະ. ສະດວກສະບາຍໃນການໃຊ້ງານເລີຍໂຕນີ້ ຖືວ່າຄຸ້ມຄ່າຄຸ້ມລາຄາຫຼາຍ. ປັບລະດັບໄດ້ທຸກລະດັບເລີຍ ມີປັບໃຫ້ ຢາງເປັນຊິລິໂຄນຄັກ ຂອງແທ້ ຣີແມັກ 100% ເລີຍເນາະ. ສຳລັບ ຝາກໄວ້ແດ່ເນາະ ສຳລັບສິນຄ້າໂຕນີ້. ເອົາ ສຳລັບມື້ນີ້ຂໍຂອບໃຈເນາະ ຜູ້ທີ່ໃຫ້ການຕິດຕາມ. ຂອບໃຈ ສະບາຍດີ.